ສະບາຍດີທຸກຄົນ, ຄລິບນີ້ຈະມາຕອບຄຳຖາມຂອງ FC ທ່ານໜຶ່ງ ເພິ່ນຖາມມາວ່າ ໃນກໍລະນີທີ່ວ່າເຮົາໂອນຊື່ລົດບໍ່ໄດ້ ເນື່ອງຈາກວ່າເອກະສານເບື້ອງຕົ້ນຂອງເຈົ້າຂອງນັ້ນເສຍເນາະ ຫຼືວ່າອາດຈະແມ່ນຕອນຊື້ມາແລ້ວເຮົາບໍ່ໄດ້ສົນໃຈ ບໍ່ໄດ້ໃສ່ໃຈເອກະສານພວກນີ້ ແລ້ວເວລາເຮົາຕ້ອງການໂອນຊື່ ເວລາຕ້ອງການຂາຍນີ້ ເຮົາຂາຍບໍ່ໄດ້ ຫຼືວ່າເຮົາໂອນຊື່ບໍ່ໄດ້ ເຮົາຈະເຮັດແນວໃດ? ຖືວ່າມີຫຼາຍ ມີເຫດການແບບນີ້ເກີດຂຶ້ນຫຼາຍເນາະ. ມີລົດຫຼາຍຄັນທີ່ພວກເຮົາໄປຊື້ ແລະ ເຈົ້າຂອງຫັ້ນບໍ່ຮູ້ອີໂໜອີເໜເລື່ອງເອກະສານທັງໝົດເລີຍ ໂດຍທີ່ວ່າທະບຽນໂຕນີ້ມັນບໍ່ແມ່ນອອກຊື່ຜູ້ກ່ຽວນະ ອອກຊື່ຜູ້ອື່ນພຸ້ນ. ຈະເຮັດແນວໃດກໍລະນີແບບນີ້ນະ? ຜ່ານປະສົບການຂອງພວກເຮົານີ້ ແມ່ນໃຫ້ໄປພົວພັນບ່ອນທີ່ວ່າທະບຽນອອກຊື່ຫັ້ນ. ສົມມຸດວ່າບ້ານ ກ ເນາະ ກໍກັບຄືນໄປຫານາຍບ້ານຫັ້ນ ໃຫ້ນາຍບ້ານພົວພັນເບິ່ງວ່າເຈົ້າຂອງຫັ້ນ ເຈົ້າຂອງລົດຫັ້ນຍັງຢູ່ບໍ່. ຍົກຕົວຢ່າງວ່າເຈົ້າຂອງຫັ້ນເສຍຊີວິດແລ້ວ ຍັງລູກຍັງຫຼານຢູ່ ເຮົາກໍສາມາດໄປຂໍອະນຸຍາດນຳລູກນຳຫຼານຫັ້ນ ຂໍຮູບນຳເພິ່ນໃບໜຶ່ງ ລະເອົາມາເຊັນຊຸດຊື້ຂາຍຄືນໃໝ່ເນາະ ເຊັນໃບຢັ້ງຢືນທີ່ຢູ່ ເຊັນຊຸດຊື້ຂາຍຄືນໃໝ່ ຫຼັງຈາກນັ້ນຈັ່ງຄ່ອຍໄປໂອນຊື່ໄດ້ເນາະ. ໃນກໍລະນີທີ່ວ່າແຕ່ກ່ອນຫັ້ນ ຄົນບໍ່ຢູ່ບ້ານນັ້ນ ຄົນຢູ່ພາກສ່ວນຢູ່ບ່ອນອື່ນມາຢູ່ ຫຼືວ່າຄົນຍົກຍ້າຍໄປແລ້ວເດ ເຮົາຈະເຮັດແນວໃດ? ກໍລະນີແບບນີ້ແມ່ນເປັນຄຳຖາມເນາະ ມີຫຼາຍວິທີແກ້ ແຕ່ວ່າຂ້າພະເຈົ້າຢາກຟັງເບິ່ງວ່າຜູ້ໃດມີວິທີແກ້ທີ່ດີທີ່ສຸດເນາະ ຊ່ວຍຄອມເມັນມາແບ່ງປັນຕື່ມເນາະ.